ສະບາຍດີພີ່ນ້ອງ, ຕອນນີ້ສາວແຄກັບບ່າວທຸງກໍມາແຕ່ຕະຫຼາດເປັນທີ່ຮຽບຮ້ອຍເນາະ, ພາພີ່ນ້ອງໄປເລາະ. ແຕ່ກະເອີ້ນວ່າຕະຫຼາດກໍບໍ່ແມ່ນຕະຫຼາດເນາະ, ຕະຫຼາດທີ່ເຂົາເຈົ້າເວົ້າຫັ້ນບໍ່ແມ່ນຕະຫຼາດທີ່ສາວແຄໄປເນາະພີ່ນ້ອງ. ເພາະວ່າຕະຫຼາດນັ້ນທີ່ສາວແຄພາພີ່ນ້ອງເລາະເບິ່ງຫັ້ນເນາະ ມີຂາຍເຄື່ອງຂາຍຂອງ ຂາຍເຄື່ອງຂາຍຂອງ ເວົ້າຜິດເນາະ, ແບບຢູ່ໃນຟຸດບາດເນາະຈ້ະເນາະ, ຢູ່ເທິງຟຸດບາດ. ແຕ່ວ່າກໍມີຂອງຫຼາຍຢ່າງຢູ່ເນາະ ແບບຄ້າຍໆກັບຕະຫຼາດຫັ້ນແຫຼະ. ເຂົາຈະເອີ້ນຂາຍແບບຢູ່ເທິງຟຸດບາດເນາະຈ້ະເນາະ, ແບບຂາຍເຄື່ອງຂາຍຂອງຫຼາຍໆ. ທີ່ຕະຫຼາດໝ່ອງສາວແຄຊິໄປຫັ້ນກໍຄື ແຕ່ບໍ່ຮູ້ເອີ້ນວ່າຕະຫຼາດຫຍັງເນາະ, ຖາມວິນມໍໄຊເຂົາເຈົ້າວ່າຕະຫຼາດ ສາວແຄຖາມວ່າ ພີ່ຄະ ຕົງນີ້ມີຕະຫຼາດໄໝຄະ? ເຂົາກໍເລີຍບອກວ່າ ມີຢູ່ຈ້າ ແຕ່ວ່າມີແຕ່ ເປີດວັນຫຍັງນະເຮີ້ຍ? ວັນສຸກເນາະ ເອີຍ ບໍ່ແມ່ນ ວັນເສົາເນາະ, ວັນພຸດກັບວັນເສົາຈ້ະ. ກໍເລີຍບໍ່ໄດ້ອັນນີ້ຊ້ຳ ເລີຍບໍ່ໄດ້ພາພີ່ນ້ອງເລາະຊ້ຳເນາະ, ເພາະວ່າຕະຫຼາດເຂົາເຈົ້າກໍຊິໄປຄືຊິໄກເຕີບຢູ່ເນາະ. ກໍເລີຍບໍ່ໄດ້ພາພີ່ນ້ອງເລາະໄປເນາະ ເພາະວ່າເຮົາໄປຕອນນັ້ນກໍຕະຫຼາດປິດ ຊິມີວັນພຸດກັບວັນເສົາ. ທີ່ວ່າສາວແຄໄປກໍໄດ້ຫຍັງມາແດ່ເນາະພີ່ນ້ອງ, ໝົດຫຼາຍເຕີບຢູ່. ມີໝາກມ່ວງນ້ອຍຂອງໂປດສາວແຄເລີຍເນາະ, ໝາກມ່ວງນ້ອຍກິໂລໜຶ່ງ 80 ບາດ, ສາວແຄເອົາເຄິ່ງໂລເນາະພີ່ນ້ອງ 40 ບາດ, ໝົດ 40 ບາດ. ແລ້ວກໍຍັງບໍ່ທັນໝົດຢູ່ພີ່ນ້ອງ. ນີ້ ແລ້ວກໍຊິເປັນເຂົ້າຕົ້ມຢູ່ບ້ານເຮົາເນາະ, ເຂົ້າຕົ້ມມັດ ຢູ່ພີ້ເອີ້ນວ່າຂະໜົມມັດນີ້ແຫຼະເນາະ ຫຼືວ່າເຂົ້າຕົ້ມມັດຄືກັນເນາະຈ້ະເນາະພີ່ນ້ອງ. ອັນໜຶ່ງ 15 ບາດເນາະ, ສາວແຄຊື້ມາສອງອັນກະ 30 ບາດນັ້ນເອງ. ນີ້ ແລ້ວກະອັນນີ້ທຸກຢ່າງ 20 ເນາະຈ້ະເນາະ, ນີ້ 20 ບາດເນາະພີ່ນ້ອງ. ພໍຊື້ເດ້ ພໍຊິຟັນ 20 ບາດ ມີຫ້າອັນພຸ້ນນະພີ່ນ້ອງ, ຖືວ່າຖືກເນາະ. ອັນນີ້ສະບູ ອັນນີ້ບໍ່ແມ່ນ 20 ບາດເດີຈ້ະເນາະ, ນີ້ 25 ບາດພີ່ນ້ອງ, ຊິບໍ່ເຫັນເນາະ 25 ບາດ. ອັນນີ້ກໍບໍ່ເຄີຍໃຊ້ ເຄີຍໃຊ້ແຕ່ຝັ່ງນີ້ນົມເຂົ້າເນາະ, ແຕ່ຝັ່ງນີ້ໝາກຂາມ ສາວແຄບໍ່ຄ່ອຍເຄີຍໃຊ້. ຫອມຄືກັນພີ່ນ້ອງ 25 ບາດເນາະ ອັນນີ້ເນາະ. ນີ້ຊື້ແຈ່ວມາພ້ອມພີ່ນ້ອງ, ແຈ່ວມາພ້ອມ ພ້ອມກັບແຈ່ວ 15 ບາດ. ບ່າວທຸງຟັງຜິດເນາະ, ຊິໃຫ້ຄ່າ 5 ບາດ ເຂົາວ່າ 15 ບາດ. ສາວແຄຄິດຢາກຫົວຢູ່ເນາະ. ໂອ້ໂຫ ຍ່າງໄປມື້ໜຶ່ງກໍໝົດຫຼາຍຢູ່ພີ່ນ້ອງ. ວັນຢຸດກໍຊິໝົດຫຼາຍເນາະ, ໃນວັນຢຸດກໍໄດ້ ໝົດເກືອບເຂົ້າ 200 ພຸ້ນນະພີ່ນ້ອງ, 100 ກວ່າບາດ. ເດີ ບັດນີ້ສາວແຄກໍຊິພາພີ່ນ້ອງໄປກິນໝາກມ່ວງນຳກັນເດີພີ່ນ້ອງ. ມາເດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມາກິນໝາກມ່ວງກັບສາວແຄກັບບ່າວທຸງນັ້ນເອງ. ເອີ ເທໂລດນະ. ບໍ່ ບໍ່ເທນະ. ບໍ່ເທ ເຈົ້າກໍແຈ່ວຂ້ອຍ. ແລ້ວແຕ່ກະເທໃສ່ກະປຸກຕິເຮີ້ຍ. ອັນນີ້ແຈ່ວນະ. ມາພີ່ນ້ອງ ມາເດີພີ່ນ້ອງ ແຊບໆນຳກັນ. ຫຼັງຈາກມາຕະຫຼາດ ພາກັນກິນຕໍ່ເນາະ. ມືດໆເນາະພີ່ນ້ອງ. ຈະເປັນໃຈດອກມືດໆ. ມືດໆ. ເປີດມາຫັ້ນ. ເອີ ເປີດໃຫ້ແຈ້ງນະ. ແຊບ. ຢູ່ບ້ານສາວລາວກຳລັງ ໝາກມ່ວງນ້ອຍກຳລັງຫຼາຍເດ້. ຢູ່ບ້ານນ້ອຍພຸ້ນບໍ່ມີຂອງເລີຍ. ບ້ານສາວແຄເນາະ ໃກ້ຊິສົງການແລ້ວກໍ ໝາກມ່ວງສຸກຫຼາຍອີ່ຫຼີ ໝາກມ່ວງ ໂດຍສະເພາະໝາກມ່ວງກາຊອນນະພີ່ນ້ອງ. ພີ່ນ້ອງອາດຊິເຄີຍໄດ້ຍິນໝາກມ່ວງກາຊອນເນາະ, ເຂົາເອີ້ນຄືກັນບໍ່ເນາະ? ໝາກມ່ວງກາຊອນນະພີ່ນ້ອງ. ມັນແສງແຮງເວີຍເຮີ້ຍ, ເປີດຢູ່ ເປີດບໍ່ແຮງຂະໜາດນີ້. ປິດໄວ້ເຖີ ປິດໄວ້. ເອີ ພໍລະ. ແສງມາແລ້ວ. ເບົາ ມີດເບົາ. ມີດ 20 ບາດ. ໃຫ້ກໍມີອີກ. ໃຫ້ກໍມີ. ເອົາປົນກັນເນາະ. ເຂົາຄິດວ່າແຈ່ວ ຈົ້າຊິບໍ່ຫຼາຍເດ້ນະ ບອກຂ້ອຍເລີຍຊື້ມາເພີ່ມ. ສາວແຄເປັນຄົນຄຸຍແຈ່ວຫຼາຍຢູ່ແລ້ວເນາະພີ່ນ້ອງ ຢ່າເອົາແບບຢ່າງຄືສາວແຄເດີ ກະເພາະຂຶ້ນເດ້ພີ່ນ້ອງ. ເປັນຫຍັງ? ເຜັດ ເຜັດວ່າຊັ້ນ. ແຕ່ເວລາເຮັດກັບເຂົ້າເນາະ ສາວແຄແບບບໍ່ຄ່ອຍຊິມັກເຜັດແຮງປານໃດເນາະ ແຕ່ເວລາກິນສົ້ມນີ້ມັກເຜັດໆ ອອກເຄັມໆເນາະພີ່ນ້ອງ. ແບບຄຸຍອະ ສະໃຈດີ. ຈິ້ມແຈ່ວສາວແຄຍັງບໍ່ແລ້ວ ມາຈິ້ມແຈ່ວຂອງບ່າວທຸ່ມຕໍ່. ບັກມ່ວງໜ້ອຍກໍຈິງຢູ່ພີ່ນ້ອງນະ ຊິບັກມ່ວງຫ່ຽວ ຫຼານນະ ລ້າງມາແລ້ວ. ບ່າວທຸ່ມວ່າສາວແຄບໍ່ລ້າງບັກມ່ວງພີ່ນ້ອງ ປາດຫົວແລ້ວສາວແຄກໍໄປລ້າງ. ສົ້ມແລ້ວພີ່ນ້ອງ ສົ້ມ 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 ເບິ່ງຕາສາວແຄ ເປລ່ຽວມາກ. ໂທເມືອບ້ານເນາະພີ່ນ້ອງ ແມ່ກໍຢາກຂຶ້ນມາທ່ຽວກຸງເທບ ແມ່ກໍຢາກຂຶ້ນມາກຸງເທບ. ເພາະວ່າສ່ວນມາກຄົນຢູ່ບ້ານເນາະ ສ່ວນມາກກໍລູກເຂົາເຈົ້າກໍຊິລົງເມືອຮັບແມ່ເນາະ ແມ່ເຮັດບັດ ແລ້ວກໍພາແມ່ມາທ່ຽວ. ແມ່ຂອງສາວແຄເອງກໍຢາກມານະພີ່ນ້ອງ ຢາກມາເຫັນຝັ່ງໄທວ່າເປັນຈັ່ງໃດ ມັນຈັ່ງໃດເນາະ ໜ້າທ່ຽວສ່ຳໃດຫັ້ນເນາະພີ່ນ້ອງ. ເຫັນໄດ້ເບິ່ງແຕ່ໃນທີວີ ອີແມ່ວ່າ ກໍເປັນຕາມ່ວນ ເຫັນວັດໝ່ອງນັ້ນ ເຫັນແບບບັນຍາກາດໝ່ອງນັ້ນໝ່ອງນີ້ເນາະ. ສາວແຄຟັງຕາມທີ່ແມ່ສາວແຄເວົ້າ ແບບຄືແມ່ລາວຢາກມາທ່ຽວເນາະ ສາວແຄກໍຢາກໃຫ້ລາວຂຶ້ນມາຢູ່ພີ່ນ້ອງ ຈັກຊິເຮັດແນວໃດ. ຕອນນີ້ຍັງ ສາວແຄຍັງບໍ່ທັນມີເງິນເກັບເລີຍພີ່ນ້ອງ ກຳລັງຂຶ້ນມາ. ເນາະ ຖ້າມີເງິນເກັບແດ່ເນາະ ສັກກ້ອນໜຶ່ງເນາະ ສາວແຄກໍຊິລົງໄປຮັບແມ່ຂຶ້ນມາ ຝາກເງິນໃຫ້ແມ່ໄປເຮັດບັດ ເຮັດບັດແລ້ວກໍຂຶ້ນມາເນາະພີ່ນ້ອງ. ຂຶ້ນມາສາວແຄກໍໄປຮັບແລ້ວແຫຼະ ຂຶ້ນລົງ ຂຶ້ນລົງ. ແຕ່ວ່າຊາກັບເງິນເດືອນຂອງສາວລາວເອງເນາະ ຂອງສາວແຄເອງກໍຊິບໍ່ພໍໄປຮັບແມ່ ແລ້ວກໍສົ່ງໃຫ້ແມ່ເຮັດບັດເນາະ ກໍຊິບໍ່ພໍ. ໝ່ອງເກົ່ານີ້. ເຈົ້າຫ່າງເດ້. ຊິໄປຮັບແມ່ກະ ຫາເງິນມອງວ່າ ຍັງບໍ່ທັນມີເງິນສັກກ້ອນນະພີ່ນ້ອງ. ຫາເງິນມອງວ່າ ຫາແມ່ສາວແຄກະຍັງຢູ່ດີມີແຮງຢູ່ເນາະພີ່ນ້ອງ. ສາວແຄກະອາດຊິບໍ່ນານເນາະ ອາດຊິບໍ່ນານ ສາວແຄກະຊິໄດ້ພາແມ່ມາທ່ຽວກຸງເທບໄປເດີ. ບໍ່ ຢຸດ ຢຸດທຸກວັນຈັນ. ລ້ຽງກຸ້ງບໍ່? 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 ຜົວເດ້. ຄັນໄດ້ແມ່ມາທ່ຽວກຸງເທບ ຄືຊິແບບ ຄືຊິມີຄວາມສຸກຫຼາຍນະພີ່ນ້ອງ. ແບບ ລາວແບບບໍ່ເຄີຍໄດ້ມາ ແມ້ແຕ່ຢູ່ໃນປາກເຊເອງ ລາວຍັງບໍ່ຄ່ອຍໄດ້ຊິໄດ້ເຂົ້າໄປໃນເມືອງເນາະພີ່ນ້ອງ. ຢູ່ພະລາມ 2 ໃຜ? ແບບຜູ້ເຖົ້າບ້ານນອກເຮົາ. ຢູ່ນຳໃຜ? ສຳລັບແມ່ສາວແຄເອງເນາະພີ່ນ້ອງ ແບບບໍ່ເຄີຍເຂົ້າມາໃນເມືອງ ເຂົ້າມາໃນຫ້າງໃນຫຍັງຈັ່ງຊີ້ເນາະ ແບບບໍ່ເຄີຍເຫັນແບບຈັ່ງຊີ້ນະ. ຖ້າໄດ້ມາເຫັນນີ້ແມ່ຄືຊິແບບ ປາກຍັງບໍ່ອອກເລີຍເນາະ ຄືຄັ້ງແລກກັບສາວລາວຂຶ້ນມາກຸງເທບແລກໆເນາະ ແບບກາງຄືນກໍມີໄຟສະຫວ່າງຢູ່ເນາະ ແຈ້ງໝົດຢູ່. ຖ້າແມ່ມາເຫັນກໍຄືຊິແບບ ໂອ້ຍ ງາມອີ່ຫຼີແຫຼະເນາະ ເວົ້າຫຍັງບໍ່ອອກ. ກໍເລີຍຄິດຢາກພາເອົາຂຶ້ນມາ. ຫຍັງ ບໍ່ ແນວເຈົ້າບໍ່ໂທຫາເນາະ ເຮົາບໍ່ໂທມາແລ້ວຍາມມັນເທື່ອ ໃຜຊິກ້າໂທວ່າ. ເປັນຄືກັນເດ້ ຄົນເມືອງສຸຂຸມາ. ເພາະວ່າຕອນນີ້ເອງສາວລາວກໍຊິເຮັດບັດເນາະເຈົ້າເນາະ ເພາະວ່າເຈ້ລາວກໍຊິເຮັດບັດໃຫ້ເນາະ ກຳລັງແລ່ນເລື່ອງຊິເຮັດບັດແດ່ ແລ້ວກໍບັດຂອງບ່າວທຸ່ງກໍມີແຫຼະ ຍັງແຕ່ຂອງສາວແຂກ ຍັງວ່າຊິພາແມ່ຂຶ້ນມາອີກແດ່ເນາະ ກໍເລີຍຄິດເລື່ອງບັດນີ້ກໍ 17,000 ແລ້ວພີ່ນ້ອງ. ອຸ້ຍ ຕົກໃຈ. ຄືເມຍ ຍັງຊິໄປຮັບແມ່ ຍັງຊິສົ່ງເງິນໄປໃຫ້ແມ່ເຮັດບັດອີກເນາະພີ່ນ້ອງ ກັບບັດຂອງສາວລາວເອງກໍ ໂອ້ຍ ຫຍຸ້ງຍາກເລີຍ ກໍເລີຍລໍໄປອີກ ໃຫ້ແມ່ລໍໄປອີກຈັກ 2-3 ເດືອນເນາະພີ່ນ້ອງ. ຈະເມືອບໍ່? ຈະເຮັດງານຕາຂຽວບໍ່? ເຮັດງານຕາຂຽວບໍ່? ບໍ່ 2-3 ເດືອນກໍອາດຊິນານກວ່ານັ້ນກໍມີເນາະພີ່ນ້ອງ ເພາະວ່າສາວລາວກໍຊິໃຫ້ເຈ້ລາວອອກໃຫ້ກ່ອນນັ້ນແຫຼະ ແຕ່ວ່າຈັກເຈ້ລາວຊິວ່າ ແຕ່ວ່າຕ້ອງເຮັດງານບໍ່? ເຮັດງານບໍ່? ຕົວສາວແຂກເອງມາກະເຮັດງານນຳລາວກຳລັງເຮັດ 2 ເດືອນ ລາວກະອາດຊິບໍ່ເຊື່ອໃຈປານໃດ. ບ່າວທຸ່ງກະເປັນລູກນ້ອງເກົ່າກະຈິງເນາະ ແຕ່ວ່າ ເພາະວ່າລາວກະເຄີຍໂດນຫຼອກມາຫຼາຍເນາະພີ່ນ້ອງ ເພາະວ່າເຈ້ຫັ້ນ ລາວເປັນຄົນໃຈດີເນາະ ຖ້າວ່າມີຄົນມາເບີກເງິນ ຫຼືວ່າມາຢືມເງິນນຳລາວ ລູກນ້ອງເນາະ ລາວກະຊິໃຫ້ ຄືອີກຄົນກ່ອນໜ້ານັ້ນທີ່ບ່າວທຸ່ງເພິ່ນເວົ້າໃຫ້ສາວແຂກຟັງເນາະ ແບບມາເບີກເງິນນຳເຈ້ປະມານ 20,000 30,000 ຈັ່ງຊີ້ແຫຼະ ແລ້ວກະຫຼັງຈາກນັ້ນກະລັກໜີເລີຍເນາະພີ່ນ້ອງ ລັກໜີເລີຍນະ. ມັນຄືວ່າແຫຼະ ຄົນທີ່ຢູ່ນຳລາວມາຫຼາຍປີ ເຂົາກໍຍັງເຮັດຈັ່ງຊີ້ກັບລາວເນາະ ລາວກໍເລີຍບໍ່ກ້າແບບໄວ້ໃຈເນາະຈ້ະເນາະ. ແຕ່ສາວແຂກເອງກໍບໍ່ຄິດແບບນັ້ນເນາະ ລາວໃຫ້ ຫຼືວ່າລາວອອກໃຫ້ກ່ອນນີ້ກໍດີໃຈຫຼາຍເລີຍເນາະ ບໍ່ຄິດຊິໜີ ຫຼືວ່າຊິອີ່ຫຍັງເນາະພີ່ນ້ອງເນາະ ມີແຕ່ຕັ້ງໃຈເຮັດງານພີ່ນ້ອງ ບໍ່ແມ່ນຊິເປັນຄົນແບບນັ້ນ. ໄປຢູ່ນຳໃຜ? ລາວເຫັນເຮົາຕົກຕ່ຳ ລາວກໍຊ່ອຍເຫຼືອແມ່ນບໍ່ລະ ແບບໃຫ້ເງິນເບີກໃຫ້ຫຍັງກໍສ່ຳລາວຊ່ອຍເຫຼືອເຮົາເນາະ. ມ່ວນນະ ມ່ວນນະ. ເຜັດແລ້ວ ຜູ້ໃດວະ? ໂອເຄ ສຳລັບຄລິບນີ້ສາວແຂກກໍຊິຂໍຈົບຄລິບເນາະ ຖ້າໃຜມັກຄລິບນີ້ກໍຝາກກົດໄລກົດແຊເປັນກຳລັງໃຈສາວແຂກເດີ. ຄລິບຕໍ່ໄປຂອງສາວແຂກຖ້າເບິ່ງເນາະວ່າຊິມີຄລິບຫຍັງຄລິບຕໍ່ໄປເນາະຈ້ະເນາະ. ຖ້າໃຜມັກກໍຝາກກົດໄລກົດແຊເປັນກຳລັງໃຈສາວແຂກນຳເດີ. ໄປແລ້ວຈ້າ ບາຍບາຍ ສະບາຍດີ.